ວງຜົ້ງສາລີສະຫຼຸບວຽກງານຕ່າງປະເທດທົ່ວແຂວງປະຈຳປີ 2025 ແລະ ແຜນການປະຈຳປີ 2026. ຕອນເຊົ້າຂອງວັນທີ 26 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານອົງການປົກຄອງແຂວງ, ທາງພະແນກການຕ່າງປະເທດແຂວງໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຕ່າງປະເທດທົ່ວແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການຕ່າງປະເທດແຂວງ, ມີທ່ານ ບຸນຈັນ ໄມຕວນ ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງ, ມີບັນດາພະແນກການອ້ອມຂ້າງແຂວງ, ບັນດາເມືອງ ແລະ ຄະນະຄຸ້ມຄອງດ່ານ ຕະຫຼອດຮອດພະນັກງານພາຍໃນເຂົ້າຮ່ວມ. ໃນກອງປະຊຸມ, ຄະນະຈັດຕັ້ງພິທີໄດ້ກ່າວຈຸດປະສົງ ແລະ ຜ່ານຂໍ້ຕົກລົງວ່າດ້ວຍການອະນຸມັດເປີດກອງປະຊຸມ. ຈາກນັ້ນ, ທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການຕ່າງປະເທດແຂວງ ໄດ້ເປີດກອງປະຊຸມ. ພ້ອມນັ້ນ, ທ່ານ ບຸນຈັນ ໄມຕວນ ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງ ໄດ້ຜ່ານຮ່າງບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ໃນໄລຍະ 1 ປີຜ່ານມາ, ພະແນກການຕ່າງປະເທດແຂວງໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ເອົາໃຈໃສ່ສຶກສາອົບຮົມ, ເຜີຍແຜ່ເຊື່ອມຊຶມ, ຜັນຂະຫຍາຍບັນດາມະຕິຄຳສັ່ງ, ນິຕິກຳກ່ຽວຂ້ອງ, ເຮັດໃຫ້ພະນັກງານຮັບຮູ້ເຂົ້າໃຈ ແລະ ນຳໄປໝູນໃຊ້ເຂົ້າໃນການປະຕິບັດວຽກງານວິຊາສະເພາະ, ວຽກງານອື່ນໆ ຕາມການມອບໝາຍຂອງຂັ້ນເທິງໄດ້ຮັບຜົນດີ. ຕັ້ງໜ້າເສີມຂະຫຍາຍຫົວຄິດປະດິດສ້າງລັກສະນະຕັ້ງໜ້າ, ຄວາມເປັນແບບຢ່າງ, ຄວາມເສຍສະຫຼະຂອງສະມາຊິກພັກ, ພະນັກງານລັດຖະກອນພາຍໃນພະແນກ ແລະ ວຽກງານພົວພັນຮ່ວມມືກັບ ສສ ຫວຽດນາມ ແຂວງຜົ້ງສາລີ ໄດ້ແຕ່ງຕັ້ງຄະນະຜູ້ແທນໄປເຄື່ອນໄຫວຢູ່ ສສ ຫວຽດນາມ ລວມ 18 ຄະນະ, ມີ 175 ທ່ານ, ຍິງ 37 ທ່ານ. ໄດ້ຕ້ອນຮັບຄະນະຜູ້ແທນ ສສ ຫວຽດນາມ ມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ລວມເກົ້າຄະນະ, ມີ 149 ທ່ານ, ຍິງ 57 ທ່ານ. ໄດ້ຮັບການຊ່ວຍເຫຼືອລ້າຈາກ ສສ ຫວຽດນາມ ມູນຄ່າ 318 ລ້ານ 10 ພັນດົງ ແລະ ຮ່ວມມືກັບ ສປ ຈີນ ແຕ່ງຕັ້ງຄະນະຜູ້ແທນໄປເຄື່ອນໄຫວວຽກຢູ່ ສປ ຈີນ ລວມ 57 ຄະນະ, ມີ 429 ທ່ານ, ຍິງ 112 ທ່ານ. ຕ້ອນຮັບຄະນະຜູ້ແທນມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ມີ 15 ຄະນະ, ລວມ 152 ທ່ານ, ຍິງ 51 ທ່ານ. ໄດ້ຮັບການຊ່ວຍເຫຼືອຈາກ ສປ ຈີນ ຈຳນວນ 83,027 ຢວນ. ເມືອງຈຽງເຊິນ ໄດ້ຊ່ວຍເຫຼືອທຶນປັບປຸງພື້ນຖານໂຄງລ່າງດ່ານສາກົນລານຕຸຍ ເພື່ອຍົກລະດັບການບໍລິການດ່ານສາກົນເຕັມຮູບແບບກັບດ່ານເຊິງໜ້າເມືອງຄັງຂອງ ສປ ຈີນ ເປັນມູນຄ່າ 500,000 ຢວນ. ວຽກງານການຄ້າ ເຂົ້າຮ່ວມງານຕະຫຼາດນັດຊາຍແດນສາມປະເທດ ລາວ, ຈີນ, ຫວຽດນາມ ທີ່ເມືອງຈຽງເຊິນ ສປ ຈີນ ເປັນໃຈກາງປະສານສົມທົບພາກສ່ວນທີ່ກ່ຽວຂ້ອງ ເກັບກຳຂໍ້ມູນສະຖິຕິຂອງຄົນຕ່າງປະເທດທີ່ດຳລົງຊີວິດຢູ່ແຂວງຜົ້ງສາລີໃນໄລຍະ 1 ປີຜ່ານມາ, ລວມທັງໝົດມີ 3,237 ຄົນ, ຍິງ 343 ຄົນ ແລະ ນຳການປະກອບຄຳຮ້ອງຂໍສະເໜີຜ່ານແດນທຳມະດາ ໃຫ້ແກ່ພົນລະເມືອງຈຳນວນ 36 ຊຸດ, ສະເໜີກົມກອງສູນກະຊວງການຕ່າງປະເທດພິຈາລະນາອອກໜັງສືຜ່ານແດນລັດຖະການຈຳນວນ 45 ຫົວ. ອະນຸມັດການປະຕິບັດວຽກງານອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ INGO ຈາກກະຊວງການຕ່າງປະເທດ ລວມມີເຈັດອົງການ, ໜຶ່ງສະມາຄົມ ແລະ ໜຶ່ງມູນນິທິ ລວມ 13 ໂຄງການ, ເຊິ່ງມີມູນຄ່າທັງໝົດ 12 ລ້ານ 3 ແສນ 5,867 ໂດລາສະຫະລັດ ແລະ ສາມາດຈັດຕັ້ງປະຕິບັດໄດ້ 2 ລ້ານ 3 ແສນ 37,311 ໂດລາສະຫະລັດ. ຈາກນັ້ນປະທານໄດ້ມີຄຳຖາມເຈາະຈີ້ມຕໍ່ກອງປະຊຸມ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ປະດັບຫຼຽນໄຊແຮງງານປະເພດ 2 ປະເພດ 3 ໃຫ້ພະນັກງານລັດຖະກອນແຂວງຜົ້ງສາລີຈຳນວນຫົກທ່ານ, ປະດັບຫຼຽນກາແຮງງານໃຫ້ 11 ທ່ານ, ມອບໃບຍ້ອງຍໍ 13 ທ່ານ ທີ່ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານແກ້ໄຂບັນຫາການຍົກຍ້າຍພູມລຳເນົາຕາມລຳພັງໃຈ ແລະ ການສ້າງຄອບຄົວບໍ່ຖືກລະບຽບ ຕາມບໍລິເວນຊາຍແດນລາວ-ຫວຽດນາມໃນໄລຍະປີ 2013 ຫາ 2019.